ສະບາຍດີທ່ານຜູ້ຊົມທຸກຄົນ ທຸກເພດທຸກໄວ ບໍ່ວ່າຈະຢູ່ແຫ່ງຫົນໃດໃນໂລກ. ລາວ PPF ເປັນລາຍການຂອງຄົນລາວອົບພະຍົບ ອອກອາກາດຢູ່ປະເທດສະຫະລັດອາເມລິກາ ສົ່ງເຖິງຄົນລາວຢູ່ທົ່ວໂລກ. ເຖິງຈະຢູ່ຫ່າງໄກກັນຄົນລະທີບຄົນລະແດນ, ແຕ່ເທັກໂນໂລຢີສະໄໝໃໝ່ກໍເຮັດໃຫ້ພວກເຮົາຄືໄດ້ຢູ່ໃກ້ໆກັນ. ທຸກມື້ນີ້ການສື່ສານວ່ອງໄວທັນໃຈ ແລະ ຖ້າເອົາໄປໃຊ້ໃນທາງຊົມກໍໄດ້ປະໂຫຍດອີກ. ໜ້າເສຍດາຍເນາະ ທີ່ເມືອງລາວ ສະໄໝຍັງມີເຈົ້າຊີວິດປົກຄອງນັ້ນ ພວກເຮົາບໍ່ມີການສື່ສານຄືທຸກມື້ນີ້. ບໍ່ດັ່ງນັ້ນ ບາງທີຄົນລາວເຮົາກໍອາດຈະບໍ່ໄດ້ເປັນຄົນອົບພະຍົບພັດຖິ່ນ ແລະ ຄືຈະບໍ່ໄດ້ທຸກໃຈເພາະຄຶດຮອດບ້ານ. ເມື່ອເທັກໂນໂລຢີມີໃຫ້ແລ້ວ ກໍຢ່າປະໂອກາດນີ້ໃຫ້ກາຍເຮົາໄປ. ຈຶ່ງຂໍໃຫ້ຄົນລາວ ໂດຍສະເພາະຜູ້ອາວຸໂສ ເຖິງຈະຍາກປານໃດ ກໍໃຫ້ພະຍາຍາມຮຽນຮູ້ວິທີໃຊ້ເຄື່ອງມືສະໄໝໃໝ່, ຕົວຢ່າງ ຮຽນໃຊ້ຄອມພິວເຕີ, ສະມາດໂຟນ, ອາຍແພດ ແລະ ອື່ນໆ ເພາະຈະຊ່ວຍຄົນລາວເຮົາໃຫ້ຕິດຕໍ່ສື່ສານຫາກັນໄດ້ ແລະ ບໍ່ຫຼົງລືມກັນ. ຂ້າພະເຈົ້າ ສີໃບ ສົນທະນີ ໂຄສົກລາຍການລາວ PPF ໄດ້ມາພົບກັບທ່ານຜູ້ຊົມອີກ. ເທື່ອນີ້ເປັນເທື່ອທີຫົກ. ຜ່ານມາ ລາວ PPF ໄດ້ອອກໄປແລ້ວຫ້າຕອນ, ແຕ່ລະຕອນກໍຍາວປະມານ 1 ຊົ່ວໂມງ. ມີຫຼາຍຄົນໄດ້ສົ່ງຂ່າວມາວ່າ 1 ຊົ່ວໂມງຍາວໂພດ. ດັ່ງນັ້ນ ໃນຕອນທີຫົກນີ້ ພວກເຮົາຈຶ່ງທົດລອງລົດເວລາລົງເຄິ່ງໜຶ່ງ ໃຫ້ເປັນປະມານ 30 ນາທີ ແລະ ຈະຮັດເນື້ອເລື່ອງເຂົ້າ ໂດຍຈ້ອນເອົາແຕ່ຕອນສຳຄັນເທົ່ານັ້ນ. ຖ້າທ່ານຜູ້ຊົມເບິ່ງແລ້ວຮູ້ສຶກເປັນແນວໃດ ກໍຢ່າລືມສົ່ງຂ່າວໃຫ້ພວກເຮົາຮູ້ ເພື່ອຈະໄດ້ປັບປຸງແກ້ໄຂ. ມື້ນີ້ ຫົວຂໍ້ຂອງລາຍການທີ່ຈະເວົ້າໄດ້ໃສ່ຊື່ວ່າ ເຂົ້າໃຈຜິດ. ພາສາອັງກິດແມ່ນ The Misunderstanding, ພາສາຝຣັ່ງແມ່ນ Le Malentendu. ການທີ່ເອົາເລື່ອງນີ້ຂຶ້ນມາເວົ້າກໍເພາະຄົນລາວເຮົາມັກເຂົ້າໃຈຜິດ ເປັນປະຈຳ ແລະ ເປັນມາຕະຫຼອດ. ຍ້ອນຄວາມເຂົ້າໃຈຜິດນີ້, ພວກເຮົາຈຶ່ງໄດ້ກາຍມາເປັນລາວນອກລາວໃນ. 40 ກວ່າປີກາຍມາແລ້ວ, ແຕ່ຄວາມເຂົ້າໃຈຜິດກໍຍັງມີຢູ່ ແລະ ນັບມື້ນັບຈະຂະຫຍາຍໃຫຍ່ຂຶ້ນ. ຈຶ່ງເປັນໜ້າວິຕົກ, ເພາະພວກເຮົາເປັນຄົນລາວຄືກັນ, ເວົ້າພາສາລາວຄືກັນອີກ, ແຕ່ຍ້ອນມີຄວາມເຂົ້າໃຈຜິດຈຶ່ງເຂົ້າກັນບໍ່ໄດ້. ມີທາງໃດບໍ່ທີ່ຈະຊ່ອຍໃຫ້ພວກເຮົາມີສະພາບດີຂຶ້ນກ່ອນນີ້? ເລື່ອງເຂົ້າໃຈຜິດທີ່ເກີດຂຶ້ນໃນເມືອງລາວແມ່ນມີຫຼາຍແທ້ໆ. ຖ້າເອົາມາທ້ອນໄວ້ແມ່ນໄດ້ຫຼາຍກະບຸງ, ແບບເລົ່າເຈັດມື້ເຈັດຄືນກໍບໍ່ຈົບເທື່ອ. ແຕ່ບໍ່ເປັນຫຍັງ, ມື້ນີ້ພວກເຮົາມາເວົ້າເລື່ອງເກົ່າອັນໜຶ່ງ. ເລື່ອງນີ້ແມ່ນປະຊາຊົນລາວເຂົ້າໃຈຜິດພວກເຈົ້າປົກຄອງ. ທຳອິດກໍພາກັນຈົ່ມຢູ່ລັບຫຼັງ, ເພາະບໍ່ກ້າເວົ້າຕໍ່ໜ້າ ຍ້ອນເປັນເລື່ອງເຈົ້າເລື່ອງຈອມ. ຕໍ່ມາກໍນິນທາກາເລແບບຈຽມໆແດ່. ແຕ່ດຽວນີ້ມີເທັກໂນໂລຊີໃໝ່, ກໍເລີຍປ່ຽນເປັນແບບເປີດແປນ, ຄືອອກສຽງທາງອາກາດໃຫ້ທົ່ວໂລກຮູ້. ແລ້ວກໍມີການຕື່ມເລື່ອງໃຫ້ໃຫຍ່ເບັ່ງບານ ແລະ ເນີ້ງໄປໃນທາງລົບ. ຕົວຢ່າງເວົ້າວ່າ ເຈົ້າວັງໜ້າ ແລະ ເຈົ້າວັງຫຼວງບໍ່ຖືກກັນ, ປະຫັດປະຫານກັນ ເພາະຍາດບັນລັງກັນ. ມີການເຍາະເຍີ້ຍເຈົ້າວັງໜ້າວ່າ ໄປເອົາແກວເຂົ້າມາ ແຕ່ກໍບໍ່ໄດ້ເປັນເຈົ້າຊີວິດ. ແລ້ວກໍຊ້ຳເຈົ້າວັງຫຼວງວ່າ ສົມນ້ຳໜ້າໄປເອີ້ນເອົາລາວອິດສະຫຼະຄືນເມືອງລາວ, ກໍສ່ຳໄປເອີ້ນໃຫ້ມາຂ້າໂຕເອງ. ເມື່ອໄດ້ຍິນດັ່ງນີ້, ມີຜູ້ໃດຄິດແດ່ບໍ່ວ່າ ຄຳເວົ້າເຫຼົ່ານີ້ເຮັດໃຫ້ມີການເສຍຫາຍໃສ່ເມືອງລາວ ແລະ ບໍ່ຄວນຈະອອກຈາກປາກຂອງປະຊາຊົນລາວ? ທຳອິດໃຫ້ຮູ້ວ່າ ເລື່ອງເຈົ້າວັງໜ້າ ແລະ ເຈົ້າວັງຫຼວງນີ້ເປັນເລື່ອງເກົ່າ, ປະມານວ່າ 70 ກວ່າປີກາຍມາແລ້ວ, ຕັ້ງແຕ່ສະໄໝລາວຕໍ່ສູ້ຝຣັ່ງເອົາເອກະລາດພຸ້ນ. ສອງ ໃຫ້ຮູ້ວ່າ ນັບຕັ້ງແຕ່ປີ ຄ.ສ. 1975 ເປັນຕົ້ນມາ, ຈົນຮອດດຽວນີ້ກໍໄດ້ 40 ກວ່າປີແລ້ວ ທີ່ເມືອງລາວເຮົາບໍ່ມີເຈົ້າຊີວິດປົກຄອງ. ແຕ່ເປັນຫຍັງເລື່ອງເຈົ້າວັງໜ້າ ແລະ ເຈົ້າວັງຫຼວງຈຶ່ງກັບຄືນມາດັງຂຶ້ນອີກ? ຄຳຕອບທີ່ມີເຫດຜົນກໍແມ່ນ ມີສອງຈຸທີ່ເຮັດໃຫ້ດັງຂຶ້ນ. ຈຸທີໜຶ່ງແມ່ນຝ່າຍຊ້າຍ, ຈຸທີສອງແມ່ນຝ່າຍຂວາ. ໃນສອງຈຸນີ້, ຝ່າຍຊ້າຍ ຫຼື ແນວລາວ ແມ່ນເຂົ້າໃຈຜິດ ແລະ ບໍ່ເຄີຍຫວັງດີໃຫ້ເຈົ້າຊີວິດຈັກເທື່ອ. ພວກນີ້ມັກໃສ່ຮ້າຍເຈົ້າຊີວິດຕະຫຼອດ ເພາະຕ້ອງການຢາກໃຫ້ຄົນລາວຜິດຖຽງກັນ ແລະ ແຕກແຍກກັນ. ໃນລາຍການມື້ນີ້ຈຶ່ງເຫັນດີເອົາເລື່ອງເຈົ້າວັງໜ້າ ແລະ ເຈົ້າວັງຫຼວງມາເວົ້າສູ່ກັນຟັງແບບຖືກຕ້ອງ ເພື່ອຈະບໍ່ໄດ້ເຂົ້າໃຈຜິດອີກຕໍ່ໄປ. ຂໍເວົ້າຄືນຫຼັງ. ນັບແຕ່ປີ ຄ.ສ. 1975 ເປັນຕົ້ນມາ, ຝ່າຍຂວາຖືວ່າເປັນຝ່າຍເສຍໄຊ, ທັງໄດ້ແລ່ນໜີຕາຍອອກຈາກເມືອງລາວ. ແນວລາວເປັນຝ່າຍຊະນະ, ແຕ່ບໍ່ຂາວສະອາດ, ເພາະໃຊ້ວິທີສໍ້ໂກງ. ແນ່ນອນ, ມີຄວາມຄຽດແຄ້ນໃຫ້ກັນ. ແຕ່ແນວລາວກໍເປັນຄົນຖ່ອຍແທ້ໆ, ເມື່ອຊະນະແລ້ວກໍຍັງບໍ່ສົມໃຈເທື່ອ. ມີໂອກາດຍາມໃດກໍດ່າຊ້ຳຝ່າຍຂວາວ່າເປັນພວກປະລາໄຊ, ເວົ້າສຽງຄາງຍານໆ, ເພາະແນວລາວບໍ່ຮູ້ໃຊ້ໂຕ ຣ. ທາງຝ່າຍຂວາເມື່ອໄດ້ຍິນເທື່ອໃດກໍທັງແຄ້ນທັງອັ່ງ. ເມື່ອອັ່ງຫຼາຍກໍເລີຍເກີດມີຄວາມຄິດອະກຸສົນຂຶ້ນ ຄືພາກັນຄິດວ່າ ຖ້າບໍ່ຜິດກົດໝາຍບ້ານເມືອງ ກໍແມ່ນຢາກໄປຢຽບຜູ້ເວົ້ານີ້ໃຫ້ແປແລັບແຊັບຕິດຢູ່ກ້ອງເກີບພຸ້ນ. ບາດນີ້ທ່ານໝໍຈຶ່ງຮູ້ສາເຫດວ່າເປັນຫຍັງຄົນລາວອົບພະຍົບຈຶ່ງມັກເປັນຄວາມດັນເລືອດສູງ ທີ່ພາສາອັງກິດເອີ້ນວ່າ hypertension. ພາສາຝຣັ່ງຂຽນຄືກັນ ແຕ່ອອກສຽງຕ່າງ hypertension ນັ້ນລະ. ຍ້ອນວ່າຝ່າຍຂົວມີແຕ່ຄິດຊື່ໆ ແຕ່ບໍ່ໄດ້ໄປຢຽບຜູ້ໃດໃຫ້ສົມໃຈເທື່ອ ກໍເລີຍປ່ວງຂຶ້ນ. ຈຳເປັນຕ້ອງໄດ້ຊອກຫາແພະມາຮັບບາບ ຫຼື ມາບູຊາຍັນ. ການກະທຳດັ່ງນີ້ພາສາອັງກິດເອີ້ນວ່າ blame game, ພາສາຝຣັ່ງແມ່ນ jeu de blâme. ໝາຍຄວາມວ່າ ເຮົາຄຽດຫຼາຍພິລຶກ ກໍເລີຍຂາດເຫດຜົນ, ຈຳເປັນຕ້ອງໄດ້ຕິຄົນອື່ນ ເພື່ອໃຫ້ເຮົາດີໃຈຂຶ້ນ. ຄົນອື່ນທີ່ຖືກຕິນີ້ກໍແມ່ນພວກເຈົ້າພວກຈອມ ຄືເວົ້າວ່າ ເປັນຍ້ອນພວກເຈົ້າປົກຄອງນີ້ລະ ທີ່ບໍ່ມີຄວາມສາມາດ, ພວກເຮົາຈຶ່ງໄດ້ກາຍມາເປັນຄົນອົບພະຍົບ ແລ້ວພົບພໍ້ຄວາມທຸກຍາກລຳບາກແສນສາຫັດ. ໃນຈຳນວນພວກເຈົ້າທີ່ຖືກຕິນີ້ ປາກົດວ່າເຈົ້າວັງໜ້າຈະຖືກໜັກກ່ອນເຈົ້າວັງຫຼວງ. ກ່ອນອື່ນໃຫ້ຮູ້ວ່າ ຖ້າເວົ້າເຈົ້າວັງໜ້າແມ່ນໝາຍເຖິງເຈົ້າເພັດຊະລາດ ແລະ ຖ້າເວົ້າເຈົ້າວັງຫຼວງແມ່ນໝາຍເຖິງເຈົ້າສີສະຫວ່າງວົງ. ການທີ່ເຈົ້າວັງໜ້າຖືກໜັກກ່ອນເຈົ້າວັງຫຼວງ ກໍເພາະພະອົງຊົງເປັນຫົວໜ້າພວກລາວອິດສະຫຼະ ແລະ ມີນ້ອງຊາຍເຈົ້າສຸພານຸວົງໄປເຮັດນຳແກວ. ກ່ອນຈະຟັງລາຍການ ກໍຂໍໃຫ້ທ່ານຜູ້ຊົມຕັ້ງເຂັມໃສ່ເລກ 0 ຄືບໍ່ໃຊ້ອາລົມ ແລະ ໃຫ້ຟັງຈົນຈົບເສຍກ່ອນ ແລ້ວຈຶ່ງຄ່ອຍອອກຄວາມເຫັນ ເພື່ອບໍ່ໃຫ້ຊ້ຳຄວາມເກົ່າ. ສະເໜີໃຫ້ກັບໄປຟັງລາວ PPF ຕອນທີ 5 ທີ່ເວົ້າເລື່ອງລາວອິດສະຫຼະອີກບາດໜຶ່ງ. ບັດນີ້ຈະເລີ່ມເລື່ອງເຂົ້າໃຈຜິດ ໂດຍຕັ້ງເປັນຄຳຖາມວ່າ ເລື່ອງເຈົ້າວັງໜ້າ ແລະ ເຈົ້າວັງຫຼວງບໍ່ຖືກກັນ ໄດ້ເລີ່ມຂຶ້ນຄືແນວໃດ, ເປັນຍ້ອນຫຍັງ ແລະ ໄດ້ລົງເອີຍກັນແບບໃດ? ສະໄໝເກົ່າ ເມືອງລາວໄດ້ຈັດການປົກຄອງແບບໃຫ້ມີວັງໜ້າ ແລະ ວັງຫຼັງ. ທັງສອງວັງນີ້ມີໜ້າທີ່ ແລະ ຄວາມຮັບຜິດຊອບຕ່າງກັນ, ແຕ່ມີຄວາມສຳຄັນທໍ່ໆກັນ ແລະ ຂາດຈາກກັນບໍ່ໄດ້. ໝາຍຄວາມວ່າ ຕ້ອງມີທັງສອງວັງ, ວຽກການຂອງຊາດບ້ານເມືອງຈຶ່ງຈະດຳເນີນໄປໄດ້. ວັງໜ້າ ພາສາອັງກິດແມ່ນ The Front Palace, ພາສາຝຣັ່ງແມ່ນ Le Palais du Front, ມີໜ້າທີ່ກຳກັບຄວາມໝັ້ນຄົງຂອງຊາດ ຫຼື ການປ້ອງກັນປະເທດ. ສ່ວນວັງຫຼັງ ພາສາອັງກິດແມ່ນ The Back Palace, ພາສາຝຣັ່ງແມ່ນ Le Palais Arrière, ມີໜ້າທີ່ກຳກັບການປົກຄອງ, ການເມືອງ ແລະ ການຕ່າງປະເທດ. ຍ້ອນວ່າວັງຫຼັງກຳກັບວຽກການໃຫຍ່ລະດັບນານາຊາດ ຈຶ່ງໄດ້ປ່ຽນມາເອີ້ນວ່າວັງຫຼວງ. ເມື່ອຟັງແລ້ວກໍເຂົ້າທ່າເປາະຄຶມດີ. ຖ້າເວົ້າພາສາຕະຫຼາດ, ວັງໜ້າແມ່ນສູ້ຮົບຕົບຕີ, ວັງຫຼວງແມ່ນກຳກັບເຈ້ຍສໍແກ້ໄຂ. ເຈົ້າສີສະຫວ່າງວົງເປັນໂອລົດເຈົ້າສັກກະລິນຢູ່ແຖວວັງຫຼວງ, ສ່ວນເຈົ້າເພັດຊະລາດເປັນໂອລົດເຈົ້າບຸນຄົງຢູ່ແຖວວັງໜ້າ. ທັງສອງພະອົງແມ່ນປະສູດຕອນທີ່ລາວຢູ່ກ້ອງຝຣັ່ງແລ້ວ, ໝາຍຄວາມວ່າເກີດຕອນລາວເປັນຫົວເມືອງຂຶ້ນຂອງຝຣັ່ງ, ຈຶ່ງຕົກຢູ່ໃນສະພາບຖືກຈ່ອງຈຳ ແລະ ເຮັດຫຍັງບໍ່ໄດ້. ເຈົ້າເພັດຊະລາດອ່ອນກວ່າເຈົ້າສີສະຫວ່າງວົງ 5 ປີ. ທັງສອງພະອົງຊົງໄດ້ຮັບການສຶກສາແບບກະສັດລາວ ແລະ ແບບໂລກຕາເວັນຕົກ. ເລື່ອງເຈົ້າວັງໜ້າ ແລະ ເຈົ້າວັງຫຼວງນີ້ມີຄວາມຍາວສົມຄວນ, ຈຶ່ງຄິດວ່າຄືຈະໃຫ້ຈົບໃນຕອນດຽວບໍ່ໄດ້. ເພື່ອໃຫ້ເຂົ້າໃຈ, ມີບາງຕອນກໍຈະໄດ້ເວົ້າຄືນຄວາມສຳພັນຂອງສອງວັງໃນສະໄໝເກົ່າວ່າເປັນແບບໃດ. ແລ້ວກໍຈະເວົ້າຕອນລາວຢາກໄດ້ເອກະລາດອອກຈາກຝຣັ່ງ ວ່າທັງສອງວັງນີ້ໄດ້ໃຊ້ສະຕິປັນຍາຊ່ວຍກັນວິທີໃດ, ເມືອງລາວຈຶ່ງມີການເສຍຫາຍໜ້ອຍທີ່ສຸດ. ຕອນເກີດສົງຄາມໂລກຄັ້ງທີ 2 ຊຶ່ງເປັນໄລຍະວັນທີ 1 ເດືອນ 9 ຫຼື ເດືອນກັນຍາ ປີ ຄ.ສ. 1939 ນັ້ນ, ຢູ່ເມືອງລາວແມ່ນມີສະພາບການປົກຄອງເປັນຄືດັ່ງນີ້. ຝຣັ່ງໄດ້ຈຳກັດຂອບເຂດເຈົ້າຊີວິດລາວ ຄືໃຫ້ມີສິດຈັດການການປົກຄອງຢູ່ແຕ່ເຂດຫຼວງພະບາງເທົ່ານັ້ນ. ສ່ວນເຂດວຽງຈັນ ແລະ ເຂດຈຳປາສັກ ແມ່ນຝຣັ່ງເປັນຜູ້ຄຸມເອງໝົດ. ເວົ້າງ່າຍໆ, ຝຣັ່ງໄດ້ກີດກັນບໍ່ໃຫ້ເຈົ້າຊີວິດລາວເຂົ້າໄປໃກ້ເຂດໃຕ້. ແຕ່ບາບບໍ່ແພ້ບຸນ, ຝຣັ່ງມີບັນຫາໃຫຍ່ສອງຢ່າງ. ບັນຫາອັນທີໜຶ່ງກໍແມ່ນຂາດຄົນມາເຮັດວຽກຢູ່ເຂດລາວ. ຄົນຝຣັ່ງບໍ່ມີຜູ້ໃດຢາກມາເຮັດວຽກຢູ່ເມືອງລາວ. ຖ້າໃຫ້ເລືອກໄປເຮັດວຽກຢູ່ເຂດອິນໂດຈີນແລ້ວ, ຜູ້ໃດກໍສະໝັກໄປໄຊງ່ອນເຂດແກວໃຕ້ ທີ່ມີຊື່ລືຊາວ່າເປັນປາຣີທີສອງຂອງຝຣັ່ງ. ສ່ວນເຂດລາວຜູ້ໃດກໍ Thank you, pass. ພາສາຝຣັ່ງແມ່ນ Merci, passez. ຖ້າແປເປັນພາສາລາວກໍແມ່ນ ຂອບໃຈ, ຜ່ານ. ແບບນີ້ລະ. ເມື່ອເປັນດັ່ງນີ້, ທາງການຝຣັ່ງຈຶ່ງໄດ້ແກ້ບັນຫາດ້ວຍການອອຍ. ໝາຍຄວາມວ່າ ຖ້າຝຣັ່ງຜູ້ໃດຍອມໄປເຮັດວຽກຢູ່ເຂດລາວ, ກໍຮັບປະກັນຈະໃຫ້ຂຶ້ນຊັ້ນ ແລະ ມີບຳເໜັດພິເສດໃຫ້ພ້ອມ. ແຕ່ເຖິງປານນັ້ນກໍບໍ່ມີຜູ້ໃດສະໝັກ. ຈຳເປັນກໍເລີຍໄດ້ໃຊ້ມາດຕະການ ຄືສັ່ງໃຫ້ໄປແບບບີບໃນໂຕ. ຫຼັງຈາກໄດ້ຄົນມາປະຈຳການຢູ່ເມືອງລາວແລ້ວ, ທາງການຝຣັ່ງກໍພົບບັນຫາອັນທີສອງຄື ຄົນລາວບໍ່ມັກເຮັດວຽກນຳຝຣັ່ງ, ບໍ່ວ່າຈະເປັນໜ້າທີ່ອັນໃດ. ຄົນລາວບໍ່ກະຕືລືລົ້ນຢາກເປັນລູກນ້ອງຝຣັ່ງ, ເຖິງຈະໃຫ້ເງິນເດືອນຫຼາຍກ່ອນກໍຕາມ. ຄົນລາວມັກອິດສະຫຼະ ແລະ ຢູ່ແບບສະຫງົບ. ເຖິງຈະທຸກຈະຍາກກໍເຮັດໄຮ່ເຮັດນາກິນ, ພໍກຸ້ມຄອບຄົວໄດ້ແລ້ວກໍດີໃຈ. ເມື່ອເປັນດັ່ງນີ້, ຝຣັ່ງກໍເລີຍບໍ່ມີຄົນຊ່ອຍເຮັດວຽກ. ຈຳເປັນຈຶ່ງໄດ້ສັ່ງເອົາແກວເຂົ້າມາລາວ. ວຽກທີ່ຝຣັ່ງໃຫ້ແກວເຮັດກໍແມ່ນວຽກຂັ້ນຕ່ຳ, ຕົວຢ່າງ ເປັນລອງຕ້ອງ, ເປັນເບກ, ເປັນກຸລີ, ສູງສຸດແມ່ນໃຫ້ເປັນສະໝຽນ ແລະ ຜູ້ຊ່ວຍ. ເມື່ອໄດ້ພວກແກວມາຊ່ວຍແລ້ວ, ແທນທີ່ຝຣັ່ງຈະເບົາແຮງລົງ, ກັບມີບັນຫາໜັກຂຶ້ນ, ເພາະແກວບໍ່ຮູ້ເຮັດວຽກ. ໂດຍສະເພາະວຽກທາງລາຊະການ ແມ່ນແກວຫງາຍເດີດ. ຊ້ຳບໍ່ພໍ, ແກວພັດຍັງເອົານິໄສແກວທີ່ຄົນລາວບໍ່ມັກມາບັງຄັບໃຊ້ກັບຄົນລາວອີກ, ຈຶ່ງເກີດມີການຊັງກັນຂຶ້ນ. ແລ້ວກໍມີການປະທະກັນເປັນປະຈຳ, ຈົນຝຣັ່ງເຈັບຫົວນຳທຸກມື້ທຸກມື້. ເມື່ອຝຣັ່ງທົນເຈັບຫົວບໍ່ໄດ້, ຈຶ່ງໄປຂໍເອົາເຈົ້າເພັດຊະລາດນຳທາງຫຼວງພະບາງ, ເພື່ອໃຫ້ມາຊ່ວຍເຮັດວຽກລາຊະການຢູ່ເຂດວຽງຈັນ. ເຈົ້າເພັດຊະລາດກໍຈຶ່ງໄດ້ລົງມາປະຈຳການຢູ່ວຽງຈັນ. ຕອນທຳອິດ, ຝຣັ່ງບໍ່ມີຄວາມເຊື່ອສີມືລາວ, ຈຶ່ງໃຫ້ເຈົ້າເພັດຊະລາດເຮັດວຽກໃນໜ້າທີ່ທີ່ບໍ່ມີຄວາມສຳຄັນອັນໃດ. ຕໍ່ມາ, ເມື່ອເຫັນສີມືການເຮັດວຽກຂອງພະອົງແລ້ວ, ຝຣັ່ງກໍໄດ້ເລື່ອນຍົດຂຶ້ນໃຫ້ເລື້ອຍໆ. ມື້ນີ້ຈະບໍ່ໄດ້ເວົ້າເລື່ອງຄວາມສາມາດຂອງເຈົ້າເພັດຊະລາດແບບລະອຽດວ່າໄດ້ເຮັດອັນໃດແດ່ແກ່ຊາດບ້ານເມືອງ, ແຕ່ຂໍລັດຕອນໂລດວ່າ ສຸດທ້າຍມາ ຝຣັ່ງກໍມີຄວາມໄວ້ເນື້ອເຊື່ອໃຈເຈົ້າເພັດຊະລາດ ແລະ ໄດ້ປະໃຫ້ພະອົງຄຸມວຽກທຸກຢ່າງຕາງຝຣັ່ງໄດ້. ຂໍເວົ້າລັດ, ຍ້ອນຝຣັ່ງໄດ້ເສຍດິນໄຊຍະບູລີ ແລະ ເສຍດິນຈຳປາສັກ ຟາກແມ່ນ້ຳຂອງກ້ຳຂົວໃຫ້ໄທ, ຈຳເປັນຈຶ່ງໄດ້ຍອມໃຫ້ເອົາເຂດວຽງຈັນໄປໂຮມເຂົ້າກັບເຂດຫຼວງພະບາງໄດ້. ສ່ວນເຂດຈຳປາສັກ ຝຣັ່ງຍັງບໍ່ທັນໃຫ້ໂຮມເທື່ອ. ນອກຈາກນີ້ແລ້ວ, ຝຣັ່ງກໍໄດ້ຍອມໃຫ້ເອົາແຂວງຫົວພັນ ແລະ ແຂວງຊຽງຂວາງ ມາຂຶ້ນການກັບຫຼວງພະບາງອີກ. ເຫັນເປັນໂອກາດເປີດໃຫ້ແລ້ວ, ເຈົ້າສີສະຫວ່າງວົງຈຶ່ງຮີບຟ້າວຊົງແຕ່ງຕັ້ງເຈົ້າເພັດຊະລາດໃຫ້ຂຶ້ນເປັນເຈົ້າມະຫາອຸປະຮາດລາວທັນທີ. ຂໍອະທິບາຍເພີ່ມໜ້ອຍໜຶ່ງ. ເຈົ້າມະຫາອຸປະຮາດເປັນຕຳແໜ່ງສູງສຸດນຳເບີ 2 ຂອງເມືອງລາວ. ພາສາອັງກິດເອີ້ນວ່າ Viceroy. ພາສາຝຣັ່ງຂຽນເກືອບຄືກັນ, ແຕ່ອອກສຽງຕ່າງກັນໜ້ອຍໜຶ່ງຄື Vice-roi. ຖ້າເວົ້າອີກແບບໜຶ່ງກໍແມ່ນເປັນເຈົ້າຊີວິດອົງທີສອງ ຫຼື ເຈົ້າຊີວິດຮອງ. ໝາຍຄວາມວ່າ ຖ້າເຈົ້າຊີວິດບໍ່ສາມາດປະຕິບັດໜ້າທີ່ໄດ້ແລ້ວ, ເຈົ້າມະຫາອຸປະຮາດກໍຂຶ້ນວ່າການແທນໄດ້ທັນທີ. ເປັນແບບດຽວກັບຢູ່ອາເມລິກາ, ຄືຖ້າປະທານາທິບໍດີເຮັດວຽກບໍ່ໄດ້ແລ້ວ, ຜູ້ເປັນຮອງປະທານາທິບໍດີກໍເຂົ້າບໍລິຫານປະເທດແທນໄດ້ໂລດແບບນັ້ນລະ. ບັດນີ້ມາເວົ້າລັດໃສ່ຕອນທີ່ຄົນລາວເຂົ້າໃຈຜິດວ່າ ເຈົ້າເພັດຊະລາດໄປເອົາແກວເຂົ້າລາວເພາະຢາກໄດ້ອຳນາດ. ຄືໄດ້ເວົ້າມາກ່ອນແລ້ວວ່າ ເລື່ອງເອົາແກວເຂົ້າມາເມືອງລາວແມ່ນຝຣັ່ງ. ທຳອິດຝຣັ່ງເອົາແກວເຂົ້າມາເພື່ອຊ່ວຍວຽກຊີວິດປະຈຳວັນສ່ວນຕົວ. ຕໍ່ມາແມ່ນເອົາເຂົ້າມາເປັນຄົນງານ, ເພາະຝຣັ່ງຂາດຄົນເຮັດວຽກຢູ່ເຂດລາວ. ແຕ່ຫຼັງຈາກເກີດສົງຄາມໂລກຄັ້ງທີສອງແລ້ວ, ຝຣັ່ງໄດ້ເອົາທະຫານແກວເຂົ້າມາຄຸມລາວ, ເພາະຝຣັ່ງຢ້ານລາວຈະກັບຄືນໄປເຂົ້າໄທທີ່ເປັນສັດຕູເກົ່າຂອງຝຣັ່ງ. ໃຫ້ຮູ້ວ່າເຈົ້າເພັດຊະລາດເປັນກະສັດລາວທີ່ບໍ່ເຄີຍລົດກຽດຕິຍົດອັນສູງສົ່ງຂອງເຈົ້າລາວໄປນິຍົມຊົມຊອບຄົນຊາດອື່ນ. ກົງກັນຂ້າມ, ພະອົງທັງທ່ຽງ ແລະ ເຄັ່ງໃນຫຼັກຂອງການປົກຄອງລາວ. ບໍ່ເຄີຍມີຕອນໃດທີ່ພະອົງໃຫ້ພິເສດແກ່ຄົນແກວ. ເມື່ອພວກແກວເຮັດບໍ່ຖືກກົດໝາຍລາວ, ພະອົງກໍບໍ່ເຄີຍຍົກເວັ້ນຄືກັນ. ດັ່ງຈະເລົ່າເລື່ອງໜຶ່ງໃຫ້ຟັງ. ເມື່ອເຈົ້າສີສະຫວ່າງວົງຊົງປະກາດເອກະລາດລາວແລ້ວ, ເຈົ້າເພັດຊະລາດທີ່ຄຸມເຂດວຽງຈັນກໍຮີບຟ້າວຈັດລະບົບການປົກຄອງຂຶ້ນໃໝ່, ຄືໃຫ້ທຸກສິ່ງຢ່າງໄປຂຶ້ນການກັບຫຼວງພະບາງ. ມີການອອກປະກາດກົດລະບຽບກ່ຽວກັບຄົນຕ່າງດ້າວທີ່ມາອາໄສຢູ່ຜືນແຜ່ນດິນລາວໃຫ້ຮູ້ທົ່ວເຖິງກັນ. ຢູ່ໃນການປະກາດນັ້ນກໍໄດ້ບອກໃຫ້ຄົນຕ່າງດ້າວທຸກຄົນເຄົາລົບນັບຖືກົດໝາຍລາວ. ພວກຄົນຕ່າງດ້າວກໍບໍ່ມີຊາດໃດຂັດຂ້ອງ, ຍົກເວັ້ນຊາດແກວ. ພວກແກວທີ່ຂັດຂ້ອງນີ້ກໍແມ່ນພວກແກວທີ່ຢູ່ເຂດວຽງຈັນ. ເມື່ອພວກນີ້ເຫັນຄຳປະກາດຂອງທາງການລາວແລ້ວ ກໍເຮັດເສີຍເສຍ, ບໍ່ຍອມປະຕິບັດຕາມ. ການທີ່ເປັນດັ່ງນີ້ກໍເພາະມີຄວາມຄິດວ່າ ແກວຕ້ອງໃຫຍ່ກ່ອນລາວ, ເພາະແກວເປັນລູກນ້ອງຊັ້ນຈຳຂອງຝຣັ່ງ, ສ່ວນລາວແມ່ນເປັນລູກນ້ອງແກວ. ຈາກພວກແກວມີທ່າທີໂອຫັງແລ້ວ, ກໍຍັງມີຄວາມຄິດອີກວ່າ ເຖິງຕອນນີ້ບໍ່ມີຝຣັ່ງ, ແກວກໍໄປຂຶ້ນກັບຍີ່ປຸ່ນໂດຍກົງ. ແລ້ວເລື່ອງຫຍັງ ທາງການລາວຈຶ່ງມາສັ່ງການໃຫ້ແກວໄປເຄົາລົບນັບຖືກົດໝາຍລາວ? ເມື່ອເປັນດັ່ງນີ້, ທາງການລາວຈຶ່ງໄດ້ຕັກເຕືອນແກວໃຫ້ປ່ຽນທ່າທີໃໝ່ເສຍ, ບໍ່ດັ່ງນັ້ນຈະຖືກດຳເນີນໄປຕາມກົດໝາຍຂອງລາວ. ແຕ່ພວກແກວພັດຂຶ້ນໂມ້ຂຶ້ນໂກ, ຫຸ້ມກັນຖຽງຂຶ້ນຢ່າງໃຫຍ່, ໂດຍອ້າງວ່າພວກແກວຖືກສົ່ງມາເຮັດວຽກຢູ່ປະເທດອິນໂດຈີນ, ບໍ່ແມ່ນມາເຮັດວຽກຢູ່ປະເທດລາວ. ດັ່ງນັ້ນຈຶ່ງມີສິດຄົບຖ້ວນແລ້ວ, ບໍ່ຄວນຈະມີການປ່ຽນແປງອັນໃດ. ແກວຍັງອ້າງອີກວ່າ ຍີ່ປຸ່ນເອງກໍໄດ້ຮັບຮູ້ແກວແລ້ວ. ເມື່ອເຫັນເປັນດັ່ງນີ້, ເຈົ້າເພັດຊະລາດຈຶ່ງເຂົ້າເຈລະຈາສະຖານະການກັບຍີ່ປຸ່ນ. ທາງຍີ່ປຸ່ນກໍເຂົ້າໃຈເລື່ອງຄົນຕ່າງດ້າວມາສ້າງບັນຫາໃຫ້ຜູ້ເປັນເຈົ້າຂອງປະເທດເປັນຢ່າງດີ, ເພາະຍີ່ປຸ່ນເອງກໍມີເຈົ້າຈັກກະພັດປົກຄອງຄືກັນ. ຍີ່ປຸ່ນຮັບຮອງຈະບໍ່ກ້າວກ່າຍການປົກຄອງຂອງລາວ. ໝາຍຄວາມວ່າ ທາງລາວຈະເຮັດແບບໃດກໍສຸດແລ້ວແຕ່ເຫັນເໝາະສົມ, ເພາະຍີ່ປຸ່ນກໍຕ້ອງການຄວາມສະຫງົບຄືກັນ. ເມື່ອເຈລະຈາກັບຍີ່ປຸ່ນຮຽບຮ້ອຍແລ້ວ, ເຈົ້າເພັດຊະລາດກໍອອກຄຳສັ່ງໃຫ້ຄົນແກວທຸກຄົນຍອມປະຕິບັດຕາມກົດລະບຽບຂອງເມືອງລາວ. ຖ້າຄົນແກວຜູ້ໃດບໍ່ພໍໃຈ ຫຼື ບໍ່ດີໃຈກັບກົດໝາຍຂອງເມືອງລາວ, ກໍໃຫ້ອອກໄປຈາກຜືນແຜ່ນດິນລາວ ພາຍໃນເວລາ 24 ຊົ່ວໂມງ, ເພາະຫຼັງຈາກນັ້ນ ທາງການລາວຈະບໍ່ຮັບຜິດຊອບຄວາມປອດໄພໃຫ້ເດັດຂາດ. ທ່ານຜູ້ຊົມທັງຫຼາຍ, ກຳລັງຮອດຕອນມ່ວນໆ, ຂ້າພະເຈົ້າກໍໄດ້ສັນຍານເຕືອນບອກວ່າເວລາຈະໝົດແລ້ວ, ຈຳເປັນຈະໄດ້ມ້ວນທ້າຍຂອງລາຍການມື້ນີ້. ປະຊາຊົນລາວໄດ້ເຂົ້າໃຈຜິດເຈົ້າວັງໜ້າ ແລະ ເຈົ້າວັງຫຼວງ ເພາະເວົ້າວ່າ ໜຶ່ງ ເຈົ້າເພັດຊະລາດລົງມາປະຈຳຢູ່ວຽງຈັນ ເພາະຕຽມການຢາກເປັນເຈົ້າຊີວິດ. ນັ້ນແມ່ນເວົ້າບໍ່ຖືກ, ເພາະຄວາມຈິງ ຝຣັ່ງເປັນຜູ້ໄປຂໍເອົາພະອົງມາຊ່ວຍວຽກລາຊະການຢູ່ວຽງຈັນ ແລະ ທາງຫຼວງພະບາງກໍໄດ້ອະນຸຍາດໃຫ້ຢ່າງດີ. ສອງ ເຈົ້າເພັດຊະລາດຍາດບັນລັງ, ນີ້ກໍເວົ້າບໍ່ຖືກອີກ, ເພາະເຈົ້າສີສະຫວ່າງວົງກໍຊົງແຕ່ງຕັ້ງໃຫ້ພະອົງເປັນເຈົ້າມະຫາອຸປະຮາດຢູ່ແລ້ວ, ຄືບໍ່ຈຳເປັນຕ້ອງຍາດ, ເພາະໄດ້ເປັນຢູ່ແລ້ວ. ສາມ ເຈົ້າເພັດຊະລາດໄປເອົາແກວເຂົ້າມາເມືອງລາວ, ນີ້ກໍເວົ້າບໍ່ຖືກຄວາມເປັນຈິງ, ເພາະຜູ້ທີ່ເອົາແກວເຂົ້າມາເມືອງລາວແມ່ນຝຣັ່ງ, ຍ້ອນວ່າຝຣັ່ງຢ້ານລາວຈະປ່ຽນໃຈໄປທາງໃໝ່. ແຕ່ແກວເປັນຄົນຊູຊີ ແລະ ມີແຜນຊ້ອນ, ຄືຈະໄລ່ຝຣັ່ງອອກໄປ ແລ້ວຈະຄຸບເອົາລາວເອງ. ໃນຕອນທີ 7 ຈະໄດ້ເລົ່າເລື່ອງເຈົ້າເພັດຊະລາດປາບແກວຢູ່ວຽງຈັນ, ແລ້ວກໍຈະເລົ່າຄວາມສຳພັນຂອງເຈົ້າວັງໜ້າ ແລະ ເຈົ້າວັງຫຼວງ. ມື້ນີ້ເວລາໄດ້ໝົດແລ້ວ. ຂ້າພະເຈົ້າ ສີໃບ ສົນທະນີ ໂຄສົກລາຍການລາວ PPF ຈຶ່ງຂໍອຳລາທ່ານຜູ້ຊົມທຸກຄົນ ທຸກເພດທຸກໄວ, ບໍ່ວ່າຈະຢູ່ແຫ່ງຫົນໃດໃນໂລກ. ພົບກັນໃໝ່ໃນລາວ PPF ຕອນທີ 7. ຂໍຂອບໃຈ. Au revoir et goodbye.